ບ້ານໃໝ່ນຳປະກັນ ເມືອງຫີນບູນ ແຂວງຄຳມ່ວນ ວັນອັງຄານ ວັນທີ 11 ເດືອນ 8 ປີ 2026 ນ້ຳຖ້ວມບ້ານມື້ທີສອງ ຄວາມຈິງກໍເປັນມື້ທີສາມລະ. ມື້ວານນີ້ກໍຖ້ວມ ແຕ່ວ່າຍັງບໍ່ແຮງປານນີ້. ມື້ວານນີ້ຮ້ານນີ້ນ້ຳຍັງບໍ່ທັນໄດ້ໄຫຼເຂົ້າພື້ນເທື່ອ ພື້ນຮ້ານເຂົາ. ມື້ນີ້ໄຫຼເຂົ້າລະ ເສັ້ນທາງໝົດທຸກເສັ້ນຢູ່ໃນບ້ານຖືວ່າຖ້ວມລະ. ລະດັບນ້ຳມື້ນີ້ທຽບໃສ່ຊິປະມານສ່ຳກັບປີ 1995 ເພາະວ່າປີ 1995 ນ້ຳມັນຊິໄຫຼຂ້າມທາງຢາງເນາະ, ແຕ່ວ່າປີນີ້ເຂົາເຈົ້າຍົກທາງຢາງຂຶ້ນປະມານແມັດ 20 ແມັດ 40 ຍົກທາງສູງເນາະ, ມັນກໍເລີຍບໍ່ທັນໄດ້ໄຫຼຂ້າມ. ແຕ່ວ່າຈາກລະດັບນ້ຳທີ່ຢູ່ໃນເຮືອນຫຼັງນີ້ນີ້ ຖືວ່າທຽບກັບປີ 1995. ເສັ້ນທາງນີ້ທຸກເສັ້ນເລີຍ ມີແຕ່ພາກັນ ໃຜບໍ່ຢາກປຽກກໍມີແຕ່ວ່າຂີ່ເຮືອຂີ່ແພ ເພາະວ່າເຮືອນບາງຄົນກໍ 2 ແມັດ 3 ແມັດ ມັນກໍມີ ພວກເຮືອນຕ່ຳໆຢູ່ແຖວນັ້ນ. ໂຮງຮຽນນີ້ກໍຖືວ່າປະຕູໂປອຽມຖ້ວມເຄິ່ງໜຶ່ງຂອງປະຕູໂປອຽມລະ ເດີ່ນໂຮງຮຽນນີ້. ຫ້ອງນ້ຳຫ້ອງໃນແຕ່ລະຄົນຖ້ວມໝົດ ກາຍເປັນເວນິດແຫ່ງເອເຊຍເລີຍ. ມີຄວາມສຸກຂະໜາດເນາະ ຕະໂມເນາະ ນອນເສີຍຢູ່. ໂອ້ ສະບາຍ. ມື້ອື່ນຊິຕັ້ງວົງຢູ່ນີ້ບໍ່? ມື້ອື່ນນີ້ແຊ່ນ້ຳກິນຢູ່ນີ້ບໍ່?